ສະບາຍດີ, ຄລິບນີ້ແມ່ນຈະມາແນະນຳວິທີການເປີດອໍເດີ ແລ້ວກໍປິດອໍເດີ ພ້ອມທັງກັບແນະນຳວິທີການຕັ້ງ SL ແລະ TP ເຊິ່ງວິທີການຈະເປັນແນວໃດ ເຮົາໄປຕິດຕາມເບິ່ງກັນເລີຍ. ທຳອິດເນາະ ເຮົາເປີດໜ້າກຣາຟຂຶ້ນມາ, ກ່ອນທີ່ເຮົາຈະອອກອໍເດີ ແມ່ນໃຫ້ເຮົາກົດປຸ່ມທາງຂວາມືເທິງສຸດ, ຈະເຫັນແຖບທີ່ຂຶ້ນມາສອງແຖບເນາະ ຂຽນວ່າເຊລຢູ່ເບື້ອງຊ້າຍ, ເຊລກໍຄືຂາຍເນາະ, ບາຍແມ່ນຢູ່ເບື້ອງຂວາ ແມ່ນຊື້ເນາະ. ສ່ວນຕົວເລກຢູ່ເຄິ່ງກາງ 0.01 ແມ່ນຈຳນວນລັອດໃຊ້ ຫຼືວ່າຂະໜາດຂອງຄວາມສ່ຽງຂອງອໍເດີຂອງເຮົານັ້ນເອງ. ເຊິ່ງວິທີການອອກອໍເດີເນາະ ຕົວຢ່າງວ່າອໍເດີບາຍ ກົດປຶບ ເຮົາຈະໄດ້ອໍເດີ ນະລາຄາປັດຈຸບັນທີ່ກຣາຟກຳລັງແລ່ນຢູ່ ກໍຄືຈຸດນີ້ເນາະ. ຫຼັງຈາກທີ່ເຮົາອອກອໍເດີແລ້ວ ເຮົາຕ້ອງຕັ້ງ SL ແລະ TP ສະເໝີ. ວິທີຕັ້ງແມ່ນກົດໃສ່ເສັ້ນອໍເດີບາດໜຶ່ງ, ກົດໃສ່ເສັ້ນ SL ຂຶ້ນມາ, ຈາກນັ້ນກົດ TP ເນາະ ເສັ້ນ TP ຂຶ້ນມາ. ເຊິ່ງວ່າ SL ແລະ TP ແມ່ນຫຍັງເນາະ? SL ຫຍໍ້ມາຈາກ Stop Loss ຫຼືວ່າຈຸດຕັດຂາດທຶນນັ້ນເອງ. TP ແມ່ນຫຍໍ້ມາຈາກ Take Profit ຫຼືວ່າຈຸດເກັບກຳໄລ. ເມື່ອເຮົາຕັ້ງສຳເລັດແລ້ວ ເຮົາກົດລູກສອນສີຟ້າຂ້າງໆ ແລ້ວກົດປັບປ່ຽນ. ເປັນອັນວ່າອໍເດີບາຍຂອງເຮົາອອກໄປແລ້ວເນາະ, ແລ້ວກໍມີທັງ SL ແລະ TP ທີ່ຕັ້ງໄປສຳເລັດຮຽບຮ້ອຍແລ້ວ. ເມື່ອເຮົາຕັ້ງສຳເລັດແລ້ວກໍປ່ອຍໃຫ້ກຣາຟແລ່ນໄປ. ຖ້າວ່າກຣາຟແລ່ນຂຶ້ນໄປເທິງ ເຮົາກໍຈະມີກຳໄລເນາະ. ເຮົາເບິ່ງດ້ວຍການກົດບ່ອນການຊື້ຂາຍ ຈະເຫັນອໍເດີຂອງເຮົາແລ່ນຢູ່. ຖ້າເປັນສີແດງສະແດງວ່າຍັງຕິດລົບຢູ່, ເປັນສີຟ້າສະແດງວ່າມີກຳໄລ. ຖ້າວ່າກຣາຟແລ່ນຂຶ້ນໄປເທິງ ແລ້ວຕາມເສັ້ນ TP ຂອງເຮົາ, ອໍເດີກໍຈະຖືກປິດອັດຕະໂນມັດພ້ອມກັບກຳໄລ, ກຳໄລຢູ່ 7.69 ຫຼຽນເນາະ. ຖ້າວ່າກົງກັນຂ້າມເນາະ, ຖ້າລາຄາແລ່ນລົງມາຕາມ SL ອໍເດີນີ້ກໍຈະປິດເຊັ່ນກັນ ພ້ອມກັບຂາດທຶນ 4.08 ຫຼຽນເນາະ. ເຮົາເບິ່ງຢູ່ທາງເສັ້ນ SL ຂອງເຮົາ. ນີ້ຄືວິທີການເບິ່ງເນາະ ສັດສ່ວນການຕັ້ງ SL TP ຂອງອໍເດີຝັ່ງບາຍ. ແລ້ວວິທີປິດອໍເດີເດເນາະ, ຖ້າວ່າເຮົາບໍ່ຢາກປ່ອຍໃຫ້ໄປຕາມ SL ແລະ TP ເຮົາສາມາດປິດອໍເດີດ້ວຍຕົວເອງເນາະ ໂດຍການກົດມາທີ່ການຊື້ຂາຍ, ປັດໃສ່ອໍເດີເຮົາບາດໜຶ່ງເນາະ, ຕິກໃສ່ເຄື່ອງໝາຍຖືກ, ຈາກນັ້ນປິດຢູ່ລຸ່ມນີ້ເນາະ. ອັນນີ້ກໍຄືເປັນການປິດອໍເດີທີ່ຮຽບຮ້ອຍແລ້ວ. ເຮົາປິດອໍເດີແລ້ວ ເຮົາສາມາດເບິ່ງປະຫວັດອໍເດີຂອງເຮົາໄດ້ຢູ່ໃສເນາະ, ຄລິກໃສ່ປະຫວັດການເທຣດ. ອັນນີ້ຄືປະຫວັດການອອກອໍເດີຂອງເຮົາເນາະ, ເຮົາປິດອໍເດີໄປຢູ່ທີ່ຂາດທຶນ 0.09 ຫຼຽນ. ບັດນີ້ມາເບິ່ງອໍເດີຝັ່ງເຊລເນາະ, ອັນນີ້ເປັນພຽງການຕົວຢ່າງສາທິດເນາະ. ຖ້າອອກອໍເດີຝັ່ງເຊລ ເຮົາກໍກົດເຊລ, ຈະໄດ້ລາຄານະປັດຈຸບັນເລີຍ. ຫຼັງຈາກເຊລແລ້ວຕ້ອງຕັ້ງ SL ແລະ TP ເນາະ. SL ຂອງຝັ່ງເຊລຈະຢູ່ເທິງເນາະ, ເພາະວ່າກຣາຟແລ່ນລົງລຸ່ມ ເຮົາຈະຍັງມີກຳໄລເນາະ, ຖ້າບາຍກຣາຟແລ່ນຂຶ້ນເທິງ ຈັ່ງຈະມີກຳໄລ. ຝັ່ງເຊລເນາະ, ເຊລເຮົາຄາດຫວັງໃຫ້ກຣາຟລົງມາລຸ່ມ, ສະນັ້ນ SL ຕ້ອງຢູ່ເທິງເນາະ, ກົງຂ້າມກັບອໍເດີບາຍ. TP ຢູ່ລຸ່ມເນາະ. ຫຼັງຈາກທີ່ເຮົາວາງສັດສ່ວນໄດ້ເໝາະສົມແລ້ວ, ເຮົາກໍກົດລູກສອນສີຟ້າ ແລ້ວກົດປັບປ່ຽນ. ນີ້ຄືອໍເດີຝັ່ງເຊລເນາະ, ມີກຳໄລຢູ່ເນາະ, ເປັນສີຟ້າ. ເຮົາກໍປ່ອຍໃຫ້ກຣາຟແລ່ນໄປຫຼັງຈາກນັ້ນເນາະ. ນີ້ກໍຄືວິທີການອອກອໍເດີງ່າຍໆເນາະ, ສຳລັບການກົດບາຍ ກົດເຊລ ແລ້ວກໍພ້ອມທັງວິທີການຕັ້ງ SL ແລະ TP ລວມທັງເນາະ ວິທີການປິດອໍເດີເນາະ. ແລະ ວິທີການປິດອໍເດີອີກວິທີໜຶ່ງກໍຄື ຄລິກໃສ່ອໍເດີຂອງເຮົາເນາະ, ເຮົາຈະເຫັນແຖບທາງລຸ່ມທີ່ຂຽນວ່າ Close SL ແລ້ວກໍ TP, ກົດໃສ່ປຸ່ມ Close ແລ້ວປິດກຳໄລເນາະຢູ່ລຸ່ມ. ເຮົາສາມາດປິດອໍເດີດ້ວຍວິທີນີ້ໄດ້ເຊັ່ນດຽວກັນເນາະ. ສຳລັບຄລິບນີ້ກໍມີປະມານນີ້ເນາະ, ວິທີການເປີດປິດອໍເດີ ແລ້ວກໍຕັ້ງ SL ແລະ TP.